ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາໄປທ່ຽວສະຖານທີ່ແຫ່ງໜຶ່ງເນາະ ຂອງອຸທິຍານແຫ່ງຊາດເນາະ. ແຕ່ວ່າກ່ອນທີ່ເຮົາຈະເດີນທາງນີ້ ຕ້ອງຂີ່ເຮືອເມືອເນາະ, ໃຊ້ເວລາຢູ່ປະມານ 3 ຊົ່ວໂມງ ຮອດບ່ອນແຄມທ່ອງທ່ຽວ ແລ້ວກໍຫຼັງຈາກນັ້ນຕື່ນເຊົ້າມາເຮົາຈະຂີ່ເຮືອເມືອຕໍ່ເນາະ. ເຮົາໄປກັນເລີຍ. ລົງກ່ອນ. ລົງກ່ອນ ເອີ ໜັກ ໜັກ. ເລັວແດ່ ເລັວ. ຍົກມືໄດ້ໄໝ? ມືນີ້. ເອວຈະອິນແລ້ວໄດ້ກອງຖ່າຍ ສະຫວັດດີກ່ອນ. ຕອນນີ້ເນາະ ເຮົາມາຮອດສະຖານທີ່ທ່ອງທ່ຽວແລ້ວເນາະ, ເຊິ່ງວ່າເຮົາຈະພັກຢູ່ທີ່ນີ້ເນາະ, ແຕ່ວ່າບ່ອນທີ່ເຮົາຈະນອນແທ້ມັນອີກຢູ່ບ່ອນໜຶ່ງເນາະ. ແຕ່ວ່າຢູ່ໃນທີ່ພັກຂອງນັກທ່ອງທ່ຽວນີ້ ຈະມີບ່ອນນອນເນາະ ແລ້ວກະເຮືອນຄົວຫຍັງຕ່າງໆເນາະ, ເລື່ອງລະບົບໄຟຟ້າ ຫ້ອງນ້ຳຫຍັງຄົບຊຸດເນາະ ໃຫ້ເຮົາ ເພື່ອອຳນວຍຄວາມສະດວກໃຫ້ເຮົາຢູ່ນີ້. ໂຕນີ້ເນາະ ບ່ອນນອນນັກທ່ອງທ່ຽວໂຕນີ້. ເຂົ້າມາເບິ່ງ ຈະປະມານນີ້. ບ່ອນນອນມັນຈະມີຕຽງ ມີຫຍັງຄົບຊຸດນີ້. ເວລານັກທ່ອງທ່ຽວມານີ້ ຊິໃຫ້ນັກທ່ອງທ່ຽວຂຶ້ນມານອນນີ້. ປະມານນີ້ເນາະ. ບັດນີ້ເຮົາຊິພາໄປກິນເລືອດແປງເປັດເນາະ ບັດນີ້ເນາະ. ໄອ້ນ້ອງກຳລັງລົກຂົນຢູ່ຕອນນີ້. ນີ້ ເປັດສຽມເນາະ ເອີ້ນ ຢູ່ປະເທດລາວຕອນນີ້. ຂຶ້ນເຮືອນເມີເລີຍ ງານຂຶ້ນເຮືອນເມີນີ້ເນາະ ຂຶ້ນເຮືອນເມີ. ເບິ່ງກ້ອງໄດ້ໄໝ? ສະບາຍດີທ່ານຜູ້ຊົມໄດ້ໄໝ? ສະບາຍດີທ່ານຜູ້ຊົມ. ມື້ນີ້ຊິພາໄປກິນເປັດເນາະ ມື້ນີ້ເນາະ. ເປັດນີ້ ເປັດອັນໃດກໍເຂົາເອີ້ນເປັດເດວະ? ເປັດສຽມ. ບຸນດາຊື້ມາແຕ່ກະເດວະ? ວ່າດີແມ່ ຊື້ມາແຕ່ບ້ານເດີ. ບ້ານສົນຄົວ. ບ້ານສົນຄົວ ເມືອງ ແຂວງ ປະເທດ ປະເທດລາວ. ນີ້ທີມງານເຮົາເດີນີ້ ມາເດີເອວນັ້ນ ມາຫັ້ນ ມາເດືອ ມາເດືອ ມາເດືອເນາະ ມາເດືອປາ ເດືອປາ. ບໍ່ກິນຫູເດືອປາ ແຕ່ວ່າເມນູສຳຄັນມັນໂຕນີ້ເນາະ ເປັດນີ້ ມາເດືອປານີ້ ເມນູສຳຄັນມື້ແລງນີ້ ຕ້ອງກິນຕົ້ມເປັດ ແລ້ວກໍເລືອດແປງເປັດ. ໂອ້ ໃສ່ເລືອດນີ້ ໃສ່ເປັດນີ້ເນາະ ໃສ່ເລືອດ ຈັກໜ້ອຍໃສ່ເລືອດເນາະ ແຕ່ງເລືອດແປງໃຫ້ກິນ. ເອົາເຜັດ ໂອເຄ ໃສ່ເຜັດສະເພາະເລີຍເນາະ ເຈົ້າມາເລີຍ ເມື່ອຕົວນີ້ອອກ ໃສ່ແຕ່ແປ້ງນົວນະ ເກືອຈະບໍ່ໃສ່. ໂອເຄ ເອົາໄປໃສ່ ເອົາໄປໃສ່ໄຟເລີຍເນາະ ຂົ້ວໃສ່ໝໍ້ເລີຍບັດນີ້ນະ. ຂົ້ວນີ້ປະມານ 15 ນາທີເນາະ. ໄຂ່ດອກ ໄຂ່ແດງ ໄຂ່ແດງ ມື້ແລງເຈາະໄຂ່ແດງ ມື້ແລງເຈາະໄຂ່ແດງ. ເຮັດສຸກໂຄດແຊບ ເບິ່ງ ບຸນນາຝາກກົດອັນນັ້ນ ຂຽນໃຫ້ມັນ ເປີດວ່າ ເອີຍ ໂອ້ ສຸກແລ້ວເນາະ ກຽມສຸກແລ້ວເນາະ ເປັດນີ້ນະ ອາຫານແລງ. ມາກິນນຳກັນເດີ ກິນນຳກັນເດີ ແຊບເດ້ ແຊບເດ້ ແກງເລືອດ. ພ້ອມ. ເພື່ອຕີນສີຟ້າເປັດ. ເປັດກໍເປັດຕາຍອີກເນາະ ພີ່ນ້ອງເນາະ. ໂອ້ຍ ບໍ່ໄດ້ ຄັນກິນເປັດຕາຍກໍບໍ່ໄດ້ກິນແຫຼະ. ອັນນີ້ໃຫ້ເຮັດມັນ ອັນນີ້ວ່າຄືນເລີຍ. ແມ່ນໝາກໃດນີ້ນະ? ມັນຝຣັ່ງ. ອັນນີ້ມັນຕົ້ນເນາະ ເອົາມາແຕ່ບ້ານສົນຂົວເນາະ ເອົາມາປີ້ງກິນ ໂອ້ ແຊບຫຼາຍພີ່ນ້ອງ. ຄວາມແຊບນີ້ບໍ່ໃຫ້ເວົ້າເລີຍ ມາປີ້ງເນາະ. ບ້ານຂ້ອຍ ຄັກຫຼາຍ. ອັນນີ້ເຂົາເອີ້ນສະຕໍພັດຖິ່ນເນາະ. ຈະຝາກເດີເພື່ອຜູ້ສາວທາງພຸ້ນເດ້. ມີແຕ່ເບິ່ງເສື້ອເອົາເດີ. ອັນນີ້ຊຸບເລືອດນີ້ເຂົາເອີ້ນ ມີສຽງຮ້ອງທີ່ ເບິ່ງກ່ອນຄັນ ເຮົາກິນແລ້ວແມ່ ປາກເຂົ້າແມ່ ມານີ້ແມ່ ມາ ອັນນີ້ວ່າບໍ່ໄດ້ກິນ ຜູ້ໜຶ່ງພວກກິນອັນນັ້ນແມ່. ອັນນີ້ຊຸບເລືອດນີ້ນະ ເຄີຍກິນບໍ່ພີ່ນ້ອງ ຊຸບເລືອດ? ມັນຊິແຊບນຳຊີ້ນ ຄືຮອດ 2 ລ້ານ ເນາະ. ເສັ້ນເມັດເລີຍ 30,000. ບໍ່ເກີນແຕ່ບໍ່ດຽວດອກ ເນາະ ມາ 30,000 ເນາະ. ເສັ້ນເລີຍ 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 ເສັ້ນເລີຍ. ຊຽມຊຸບເລືອດກ່ອນ. ຊື້ກັນ ເຂົາກໍໄດ້ຂຽນເມັດເດີ. ຊຸບເລືອດເປັດນີ້ເຂົາເອີ້ນ ເຂົາຂຽນຕ່າງກັນ ຕ່າງຂຽນ ນີ້ຕອນເອົາເຂົ້າໄປ ເພື່ອຂຽນອັນນີ້ ກັນນະ ໄປໃສ່ບໍ່ນ້ຳຮ້ອນ ນີ້ມັນຄືນີ້ ນີ້ ເຮັດໃຫ້ມືຂຽງນັ້ນເລີຍ ຂຽນຕ່າງເຂົາ ກຳເຂົ້າໄດ້ ເອີຍ ຂຽນເບິ່ງ ເບິ່ງ ແຕ່ກໍເບິ່ງນິ້ວອັນນີ້ ຕີນລະມັນນິ້ວອັນນີ້ ແຊບ. ເອີ ເລກ 10 ເລກ 10 ນີ້ ຫ້ອງເລກ 10 ເອີ. ຢ່າກິນນ້ຳຕານ ຢ່າກິນ. ສະບາຍ ບັນຍາກາດເພງໄພ ເຄື່ອງຄົວເຮີ ຊາວບ້ານນີ້ ນ້ອຍຄູ່ ເຄື່ອງຄົວເຮີ ຕື່ມເລີຍ ກິນໜ້ອຍນະ ກິນໂຕະກັນນັ້ນ ບໍລິການ ຄືອັນນ່າ ຄືເນື້ອ. ຂໍສຳພາດອ້າຍແດ່ ເປັນຈັ່ງໃດວ່າແຕ່ລະທີມ ແຕ່ລະສະຫາຍນະ ມັກໄປນຳອ້າຍ ຈຸດພິເສດຂອງອ້າຍມີຫຍັງແດ່ອ້າຍ? ເພິ່ນກໍຍ່າງອາຈານທອງ ພຽງຄາວດຽວ ຕີດຽວຢູ່ຫັ້ນ. ມີຈຸດພິເສດ ມີເຄັດລັບຫຍັງພິເສດອ້າຍ? ເຮົາກໍເປັນ ຖືວ່າຄົນດຸໝັ່ນເນາະ ຖືວ່າໄປນຳມັນ ວ່າເຮົາແມ່ນໄປເຮັດວຽກເຮັດງານ ຮູ້ວ່າບໍ່ໜີໃຜ ເນາະ ບໍ່ໜີໃຜ ຮູ້ວ່າເຮົາເຮັດໄປເອົາເອງ. ມີຄວາມອົດທົນ ດຸໝັ່ນເນາະອ້າຍເນາະ. ອົດທົນ ເຂົາເຮັດ ເຮົາເຮັດ. ແມ່ນມີມົນດຳ ອັນນ່າ ເຂົາບໍ່ໄປ ເຮົາໄປ. ອ້າຍເປັນຄົນບໍ່ມັກຄຽດຕິ? ບໍ່ ບໍ່ຄຽດ. ໃຈໃຫຍ່ ໃຫຍ່ ເວົ້າແມ່ນແທ້ວ່າ ຄົນມັກຢອກ ເນາະ ຢອກແລ້ວບໍ່ມີຄຽດ. ໂອ້ ຄົນມັກມ່ວນ ຈະດີຍາມພາຍ ມັນຕື່ມເຄື່ອງເຮືອ ເຫັນນ້ຳແລ້ວຢ້ານເລີຍ ຄັນຂຶ້ນທາງບົກສຸດເຕັງໝົດ. ທີ່ບໍ່ໄດ້ຢ້ານເນາະ. ເອີ ຕາຍ ຕາຍ ເພິ່ນເຮັດເຫັນກັນ. ເອົາເດີ ເອົາເດີ ໃຫ້ກັນຕ້ອງວ່າເຈັບ. ກິນເບຍລາວເລີຍເນາະ. ຍົກ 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 ໃຜຍົກສັກຄັ້ງ. ເອົາເດີ ໂຊກດີເດີ ບ່ອນບໍ່ຫວານເດີ ເອີ ຫາເດີ ແຮງໆເດີ. ເອົາແບບຝຣັ່ງເດີ. ເອີ ເບຍແກະ ເປັນຫຍັງເຂົາຈຶ່ງວ່າແຕ່ງຕັ້ງເຈົ້າມາເປັນໂຊເຟີເຮືອກັນແທ້? ຂໍ້ມູນສະເພາະດ້ານເນາະ ເອີເນາະ ຊອກຍາກເນາະ ບາງຄົນເກັ່ງອັນນີ້ ບາງຄົນເກັ່ງອັນນີ້ ປະສົມກັນ. ທັງໝົດກໍຄືຍາກເນາະ ຍາກສຸດເນາະ ອັນນີ້ກໍເປັນ ແບ່ງສິບປັນນີ້ເກັ່ງເດີ ເອົານະ ເປັນ ເກັ່ງ ເກັ່ງຢູ່ເກົ້າຄົນ ທະຫານຣັດເຊຍນີ້ ຄືລາຍເລື່ອງ ຄືແຕ່ສາມຄົນ ເຮືອ ລົດ.